ເນາະ. ຕອນນີ້ກໍຖືວ່າເພິ່ນໄດ້ເຄື່ອນແລ້ວພີ່ນ້ອງເອີຍເນາະ ເຄື່ອນສົບແລ້ວ. ກໍພໍດີຝົນກໍບໍ່ຕົກແຮງປານໃດພີ່ນ້ອງເອີຍເນາະ. ຊ່ວງນີ້ກໍຝົນບໍ່ຕົກແຮງປານໃດ ກໍພໍດີເປັນຄ່ອຍໆ ທາງກໍເປື້ອນແດ່ພີ່ນ້ອງເອີຍ. ຈະບໍ່ໄດ້ຖ່າຍໃຫ້ເຫັນຄັກເດີພີ່ນ້ອງເດີເນາະ. ເປັນສຽງເພງ. ອ້າວ ຝົນກໍຕົກລິນເປັນຜ່ອຍໆ ພີ່ນ້ອງເອີຍເນາະ. ລິນຕັ້ງແຕ່ເມື່ອວານນີ້ເນາະ. ທ້ອງຟ້າຮົ່ວແລ້ວພີ່ນ້ອງເອີຍ ບາດນີ້ ຕົກແທ້ຕົກວ່າ. ເອົ້າ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ ຕອນຊ່ວງຊິບ່າຍແລ້ວແຫຼະພີ່ນ້ອງເອີຍເນາະ. ພໍດີມື້ນີ້ກະມາສົ່ງສະການເນາະພີ່ນ້ອງເອີຍ ສົ່ງສະການທາງ ເປັນພີ່ນ້ອງທາງບ່າວຈິດນີ້ແຫຼະພີ່ນ້ອງເອີຍເນາະ ພີ່ນ້ອງທາງແມ່ບ່າວຈິດເນາະ. ເພິ່ນໄດ້ເສຍພີ່ນ້ອງເອີຍ ໄດ້ເສຍຊີວິດໄປແລ້ວເນາະ. ຕັ້ງກະຫຼາຍມື້ເຕີບແລ້ວແຫຼະພີ່ນ້ອງເອີຍ ຕັ້ງແຕ່ມື້ວັນຫຍັງນາເພິ່ນເສຍນະ ວ່າຊັ້ນກໍລືມແຫຼະພີ່ນ້ອງເອີຍເນາະ. ເພິ່ນກະເສຍດ້ວຍໂລກ ຈາກໄປດ້ວຍໂລກອັນປະຈຳໂຕຂອງເພິ່ນແຫຼະພີ່ນ້ອງ ກໍຄືເປັນໂລກເບົາຫວານເນາະ. ເພິ່ນກໍເປັນຕັ້ງແຕ່ດົນນັ້ນແຫຼະພີ່ນ້ອງເອີຍເນາະ ກໍຮູ້ຢູ່ ເປັນພີ່ອ້າຍບ່າວຕ້າຫັ້ນແຫຼະເນາະ ອາດຈະເວົ້າໄດ້ກໍໄດ້. ກະຊ່ວງອອກໄປໄຮ່ໄປນາບ່າວຕ້າແຕ່ກ່ອນນັ້ນກະຮູ້ຈັກກັບເພິ່ນຢູ່ ກະເຫັນເພິ່ນຢູ່ພີ່ນ້ອງເອີຍເນາະ. ຊ່ວງນັ້ນກະເພິ່ນກະຍັງບໍ່ໄດ້ເປັນໜັກປານໃດຫັ້ນນະ ຖືວ່າຊ່ວງນີ້ກະຄືເວົ້າແຫຼະພີ່ນ້ອງເອີຍເນາະ. ຈັ່ງໃດກະເສຍໃຈນຳເພິ່ນພີ່ນ້ອງເອີຍເນາະ ທີ່ເພິ່ນຈາກໄປແລ້ວເນາະ. ເອົາ ກະຈັ່ງໃດກະຂໍໃຫ້ເພິ່ນໄປຢູ່ທີ່ພົບພູມທີ່ດີວ່າຊັ້ນຊະເນາະ. ພີ່ນ້ອງເອີຍ ເພິ່ນກະຈາກໄປແບບຢ່າງສະຫງົບເນາະພີ່ນ້ອງເນາະ. ໄປ ດຽວເຮົາຊິ ດຽວກ່ອນ ພີ່ນ້ອງເອີຍ ໄປກິນທານ ແລ້ວກໍໄປສົ່ງສະການນຳເພິ່ນເນາະ ໄປສົ່ງສະການກ່ອນພີ່ນ້ອງເອີຍ. ເພິ່ນກໍຕົກລິນເລີຍຢູ່ເນາະ. ໄປໆ ພີ່ນ້ອງເອີຍ ບ່າວຈິດເພິ່ນມາຢູ່ນີ້ກໍຕັ້ງຫຼາຍມື້ແລ້ວແຫຼະເນາະ. ເພາະວ່າເປັນພີ່ນ້ອງກັນກັບເພິ່ນກໍໄດ້ເນາະ ປະກັນບໍ່ໄດ້ພີ່ນ້ອງ ຍາມເປັນວຽກເປັນງານກໍເບິ່ງກັນຍາມນີ້ແຫຼະເນາະ. ໄປຊະພີ່ນ້ອງເອີຍ ໄປເບິ່ງບົດຊົມນຳກັນ ບັນຍາກາດນຳກັນໄປ ກໍຈະຖ່າຍບັນຍາກາດເປັນບາງຈັງຫວະບາງເວລາໃຫ້ເບິ່ງເນາະ. ເພາະວ່າເຮົາຖ່າຍນັ້ນຫຼາຍກະບໍ່ໄດ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ນີ້ພີ່ນ້ອງເອີຍເນາະ ອັນນີ້ເພິ່ນກໍກຳລັງບວດພີ່ນ້ອງເອີຍເນາະ ເພິ່ນຂຶ້ນມາແຕ່ບວດ. ເຈົ້າ ທາງແມ່ຂາວ ບວດແລ້ວລະບໍ່ນີ້ເນາະ ຖືວ່າບວດຫຼາຍຢູ່ໄດ໋ພີ່ນ້ອງເອີຍ. ທາງແມ່ຂາວເນາະ ຝົນຕົກຊ້ຳເນາະ. ເຈົ້າ ສະບາຍດີເດີ ສະບາຍດີ. ບວດແລ້ວລະບໍ່? ບວດແລ້ວແຫຼະ. ໂດຍ ໂດຍ ໂອເຄ ດຽວຍ່າງຕາມເຂົ້າໄປ. ທາງກໍຂີ້ຕົມນຳພີ່ນ້ອງເອີຍເນາະ ເພື່ອນ ໄປ ດຽວຍ່າງຕາມທາງແມ່ຂາວເພິ່ນໄປ. ຄົນກຳລັງມາລໍພີ່ນ້ອງເອີຍເນາະ ມາລໍໄປ ໄດ້ເວລາກໍໄປສົ່ງສະການເພິ່ນນັ້ນແຫຼະພີ່ນ້ອງເອີຍ. ໂອ້ ຫຼາຍຜູ້ຫຼາຍຄົນເນາະ ຊ່ວງນີ້ກໍເປັນຊ່ວງໜ້າຝົນພີ່ນ້ອງເອີຍເນາະ ກໍຈະຍາກແດ່ເນາະ ການໄປການມາ ໄປທາງໃດກໍໄດ້. ພໍດີເຂົ້າມາໂຮງຮຽນເລີຍພີ່ນ້ອງເອີຍເນາະ. ອໍ ນີ້ກໍຈະເປັນໂຮງຮຽນເລີຍພີ່ນ້ອງເອີຍ. ໂອ້ ເຮືອນເພິ່ນກໍຈະຢູ່ພຸ້ນເນາະ ຢູ່ທາງໃນພຸ້ນພີ່ນ້ອງເອີຍ. ສະບາຍດີ ພໍ່ວາຕ້າພີ່ນ້ອງເອີຍ. ໂດຍ. ຢູ່ນີ້ບໍ່ເຮືອນເພິ່ນນະ? ໂດຍ. ໃກ້ແລ້ວບໍ່ ເພິ່ນຕຽມແລ້ວ? ເພິ່ນຊິເລີ່ມຂຶ້ນມາແລ້ວ ບວດນາງ. ບວດແລ້ວ ແລ້ວກໍເພິ່ນກໍຊິຈັກໜ້ອຍກໍອອກໄປ. ໂດຍ ໂດຍ ໂດຍ. ຝົນຕົກຊ້ຳເນາະ. ໂດຍ. ໂອ້ ຍາກ ຝົນຕົກ ຍາກເລີຍພີ່ນ້ອງເອີຍເນາະ. ຢ້ານແຮງກວ່ານີ້ນະ. ຄັນວ່າສ່ຳນີ້ຍັງວ່ານັ້ນຢູ່ເນາະ. ໂດຍ ໂດຍ. ຍັງໄດ້ຢູ່ ຄັນສ່ຳນີ້ກໍຍັງພໍສູ້ ໄດ້ ພໍສູ້ໄດ້ຢູ່. ຄັນແຮງກວ່ານີ້ກໍຄືວ່າແຫຼະ. ໂດຍ. ຈັກມື້ແລ້ວກ່ອນນີ້ເພິ່ນ? ໂອ້ ສາມມື້ເລີຍ. ສາມມື້ບໍ່? ສາມມື້. ອໍ ສາມມື້ແລ້ວເນາະ. ໂດຍ ໂດຍ. ໂອເຄເພິ່ນເນາະ ດຽວຢືນຕາກຝົນ. ໂດຍ ໂດຍ. ສະບາຍດີ. ໂດຍ ໂດຍ ນີ້ເຂົ້າໄປທາງໃນກ່ອນເດີ. ໂດຍ ພີ່ນ້ອງເນາະ ທາງຂີ້ຕົມ ປາໂທ້ ໂພດໂພດີດອກເນາະ. ໂອ້ໂທ້ ໂອ້ ດີ ມັນເປັນບວມໄປເລີຍ. ບ່າວຈິດທາງໃດເດ້ ບ່າວຈິດເນາະ. ເພິ່ນກຳລັງ ກວາດ ຫຼາຍຜູ້ຫຼາຍຄົນເນາະ. ບ່າວຈິດ ພີ່ນ້ອງເອີຍເນາະ ພຸ້ນ. ຫຼາຍຄົນ ຫຼາຍຄົນ. ເອົາໄປເຮັດຫຍັງເດ້ນີ້? ສະບາຍດີບ່າວຈິດ. ເຂົ້າແລ້ວ. ຮະ? ເຂົ້າແລ້ວ. ກິນແລ້ວ. ກິນຮຽບຮ້ອຍແລ້ວ. ເປັນໃດ? ຮະ? ເຈົ້າ ຕັ້ງແຕ່ມື້ມາແຕ່ ໂອ້ ບ້ານດອນກອງພຸ້ນບໍ່? ແມ່ນ ຕັ້ງແຕ່ພຸ້ນແຫຼະ. ຈັກມື້ແລ້ວ? ຍາວເລີຍນະ. ມື້ວັນອາທິດ ສາມມື້ ສາມສີ່ມື້ແລ້ວເນາະ. ສີ່ຄືນເນາະ. ວ່າຝົນຕົກຊ້ຳເນາະ ມື້ນີ້ກໍໄດ້ ຍັງກໍຢູ່ມື້ນີ້. ວ່າຊ່ຳ ຖ້າວ່າຊ່ຳນີ້ຍັງວ່າພໍນັ້ນຢູ່ ເພາະວ່າແຮງ ຢ້ານມັນແຮງກວ່ານີ້ນະ. ບໍ່ ຄືມື້ເຊົ້ານີ້ກໍແຮງຢູ່. ເອີ ເຊົ້ານີ້ແຮງຢູ່. ມາຄົນດຽວຫວາ? ນະ ມາຄົນດຽວ. ໄປວຽກບໍ່? ໂອ້ ບໍ່ໄດ້ໄປແລ້ວເນາະ. ເຮັດຈັ່ງໃດ? ໄປເບິ່ງບໍ່? ແຕ່ມີແຕ່ ໄປ ຂໍອະນຸຍາດເດີ ມາທາງນີ້ກໍໄດ້ ມາທາງນີ້. ໄດ້ ທານນຳ. ອັນນີ້ຂອງເຮົາເອງໂຕນີ້ເດີ. ອັນນີ້ຂອງທາງອັນແມ່ເຖົ້າພອນ ເພິ່ນຝາກມາ. ໂດຍ ອັນໃດກໍເສຍໃຈນຳເພິ່ນຫຼາຍໆເດີ. ເດີ ໄດ້ດີເດີ ດີຂອງ ເນາະ ຕອນນີ້ກໍຖືວ່າເພິ່ນໄດ້ເຄື່ອນແລ້ວ ພີ່ນ້ອງເອີຍເນາະ ເຄື່ອນສົບແລ້ວ. ຝົນກໍພໍດີ ຝົນກໍບໍ່ຕົກແຮງປານໃດ ພີ່ນ້ອງເອີຍເນາະ. ຊ່ວງນີ້ກໍຝົນບໍ່ຕົກແຮງປານໃດ ກໍພໍດີເປັນຄ່ອຍໆ ເດີນທາງກໍເປື້ອນແດ່ ພີ່ນ້ອງເອີຍ. ຈະບໍ່ໄດ້ຖ່າຍໃຫ້ເຫັນຄັກເດີ ພີ່ນ້ອງເດີເນາະ. ເປັນສຽງເພງອີກ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກະຕອນນີ້ກຳລັງໄປ ພີ່ນ້ອງເອີຍ. ທາງເພິ່ນກະເທເບຕົງແລ້ວເນາະ ເທເບຕົງ ຫຼືວ່າເທປູນແລ້ວ ພີ່ນ້ອງເອີຍເນາະ. ກະຖືວ່າໄດ້ຍາວເຕີບຢູ່ເດ້ເນາະ ໄດ້ຍາວເຕີບຢູ່ ພີ່ນ້ອງເອີຍ. ແຕ່ບາງທາງກະຈະເປື້ອນແດ່ ພີ່ນ້ອງເອີຍ. ເຮົາກະຈະຖ່າຍເປັນບາງຊັອດບາງຕອນ ພີ່ນ້ອງ ໃຫ້ພີ່ນ້ອງເບິ່ງ. ນີ້ກະເປັນບັນຍາກາດທີ່ກຳລັງໄປສົ່ງສະການເດີ ພີ່ນ້ອງເອີຍ. ປະມານນີ້ເນາະ. ແລະເຂົ້າໄປວາງດອກໄມ້ຈັນບັດນີ້ ພີ່ນ້ອງເອີຍ. ວາງດອກໄມ້ຈັນແລ້ວ ແລ້ວກະເພິ່ນເຮັດພິທີແລ້ວເນາະ ສວດພິທີແລ້ວ ແລ້ວກະວາງເພີງບັດນີ້. ໂອ້ຍ ໄມ້ໜາມ. ເອົາແລ້ວ ເອົາກົວມາແລ້ວ. ເປື້ອນເນາະ. ອຶບ ມາກິນຂາຍກ້ວຍ. ໄປຊະພີ່ນ້ອງເອີຍ ຫຼາຍຄົນກະເມືອແຫຼະພີ່ນ້ອງເອີຍເນາະ. ໄປ ເຮົາກະຈະຍ່າງອອກເມືອເລື້ອຍໆ ບາດນີ້ ຍ່າງເມືອເລື້ອຍໆ ພີ່ນ້ອງເອີຍເນາະ. ຕອນຊ່ວງນັ້ນເພິ່ນກະວາງເພີງແລ້ວພີ່ນ້ອງເອີຍ ມາສົ່ງເພິ່ນຮອດປ່າແລ້ວກະເນາະ ຂໍໃຫ້ເພິ່ນໄປສູ່ພົບພູມທີ່ດີເນາະ ໄປສູ່ສຸຄະຕິພີ່ນ້ອງເອີຍ ບໍ່ເຈັບບໍ່ປວດອີກແລ້ວຕໍ່ໄປເນາະ. ປະມານນັ້ນແຫຼະພີ່ນ້ອງເອີຍ. ບັນຍາກາດກໍຝົນຕົກເນາະ ມື້ນີ້ກໍໄດ້. ໄປຊະພີ່ນ້ອງ ມີແຕ່ທາງບ່າວແສນກະຈະຈົບຄລິບແຫຼະພີ່ນ້ອງເອີຍເນາະ. ກໍບໍ່ມີຫຍັງຫຼາຍ ສຳລັບຄລິບນີ້ກະຖ່າຍບັນຍາກາດເສົ້າໂສກເນາະ ສະຫຼົດໃຈນຳເພິ່ນພີ່ນ້ອງເອີຍ ທີ່ສູນເສຍໄປເນາະ. ໄປ ຈັ່ງໃດກະສູ້ຕໍ່ໄປເນາະພີ່ນ້ອງເອີຍ. ໄປ ຈັ່ງໃດກະລຳລາໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສະບາຍດີ.